ສະບາຍດີທ່ານຜູ້ຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ Global News Weekly ກັບຂ້າພະເຈົ້າ ແຊນນາລີ ໄຕໄຊຍະວົງ. ພົບກັນໃນທຸກໆວັນຈັນ, ເຊິ່ງເຮົາຈະມາອັບເດດຂ່າວສານທັງໃນ ແລະ ຕ່າງປະເທດ. ເຮົາມາເລີ່ມກັນທີ່ຂ່າວຮອບໂລກ. ທຣຳສົ່ງທູດພິເສດຢ້ຽມຢາມຣັດເຊຍ, ຫວັງປິດດີວແຜນສັນຕິພາບອູແກຣນ. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ເປີດເຜີຍເມື່ອວັນອັງຄານທີ 25 ພະຈິກວ່າ ໄດ້ມອບໝາຍໃຫ້ ສະຕີບ ວິດຄອຟ ຜູ້ແທນພິເສດຂອງສະຫະລັດ ເດີນທາງພົບປະປະທານາທິບໍດີ ວລາດີເມຍ ປູຕິນ ຜູ້ນຳຣັດເຊຍ ທີ່ນະຄອນຫຼວງມົສກູ ເພື່ອເລັ່ງຜັກດັນການສະຫຼຸບຂໍ້ຕົກລົງສັນຕິພາບອູແກຣນ. ທຣຳລະບຸຜ່ານໂພສເທິງແພລດຟອມ Truth Social ວ່າ ດ້ວຍຄວາມຫວັງວ່າຈະສາມາດສະຫຼຸບແຜນສັນຕິພາບສະບັບນີ້ໄດ້, ຂ້ອຍໄດ້ສັ່ງໃຫ້ ສະຕີບ ວິດຄອຟ ທູດພິເສດຂອງຂ້ອຍ ເດີນທາງໄປພົບປະທານາທິບໍດີ ປູຕິນ ທີ່ນະຄອນຫຼວງມົສກູ. ຂະນະດຽວກັນ, ແດນຽລ ດຣິສຄອລ ລັດຖະມົນຕີວ່າການກອງທັບບົກຂອງສະຫະລັດ ຈະເຂົ້າພົບກັບຝ່າຍອູແກຣນ. ແຜນສັນຕິພາບ 28 ຂໍ້ສະບັບເດີມທີ່ສະຫະລັດເປັນຜູ້ຈັດຕັ້ງຂຶ້ນ ໄດ້ຮັບການປັບປຸງເພີ່ມເຕີມ ໂດຍມີຂໍ້ສະເໜີຈາກທັງສອງຝ່າຍເຂົ້າມາເສີມ ແລະ ຂະນະນີ້ເຫຼືອພຽງບໍ່ເທົ່າໃດປະເດັນທີ່ຍັງບໍ່ສາມາດຫາຂໍ້ຍຸຕິໄດ້, ພ້ອມລະບຸວ່າທີມເຈລະຈາຂອງເຂົາມີຄວາມຄືບໜ້າຂຶ້ນຫຼາຍຕະຫຼອດອາທິດທີ່ຜ່ານມາ. ທຣຳກ່າວເພີ່ມເຕີມວ່າ ເຂົາຕັ້ງຕາລໍຖ້າທີ່ຈະພົບກັບປະທານາທິບໍດີ ປູຕິນ ແລະ ປະທານາທິບໍດີ ໂວໂລດີເມຍ ເຊເລັນສກີ ຜູ້ນຳອູແກຣນ ໃນໄວໆນີ້. ແຕ່ການຫາລືດັ່ງກ່າວຈະເກີດຂຶ້ນໄດ້ກໍຕໍ່ເມື່ອແຜນສັນຕິພາບສຳເລັດສົມບູນ ຫຼື ເຂົ້າສູ່ຊ່ວງສຸດທ້າຍຂອງການເຈລະຈາເທົ່ານັ້ນ. ຂ່າວຕໍ່ໄປ, ສະຫະລັດສັ່ງລະງັບເລື່ອງການເຂົ້າເມືອງຂອງຄົນອັຟການ ຫຼັງເຫດລອບຍິງເຈົ້າໜ້າທີ່ໃກ້ທຳນຽບຂາວ. ສຳນັກງານກວດຄົນເຂົ້າເມືອງ ແລະ ສັນຊາດສະຫະລັດ ຫຼື USCIS ປະກາດເມື່ອວັນພຸດທີ 26 ພະຈິກ ລະງັບການພິຈາລະນາເລື່ອງການເຂົ້າເມືອງຂອງຄົນອັຟການິສຖານທັງໝົດຢ່າງບໍ່ມີກຳນົດ, ຫຼັງເຈົ້າໜ້າທີ່ກອງກຳລັງພິທັກຊາດສະຫະລັດສອງນາຍຖືກຍິງບາດເຈັບສາຫັດໃກ້ທຳນຽບຂາວ. ທາງການລະບຸວ່າ ເຫດການລອບຍິງດັ່ງກ່າວເກີດຂຶ້ນເມື່ອເວລາປະມານ 14 ໂມງ 15 ນາທີ ຕາມເວລາທ້ອງຖິ່ນ, ບໍລິເວນສະຖານີລົດໄຟ ຟາຣາກາສແຄວ ຫ່າງຈາກທຳນຽບຂາວພຽງບໍ່ເທົ່າໃດຊ່ວງຕຶກ, ຂະນະທີ່ເຈົ້າໜ້າທີ່ກອງກຳລັງພິທັກຊາດກຳລັງລາດຕະເວນ ຕອນທີ່ຜູ້ຕ້ອງສົງໄສເດີນທາງອອກຈາກຫົວມຸມຖະໜົນ ແລະ ຊຸ້ມໂຈມຕີ. ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ລະບຸວ່າ ເຫດການດັ່ງກ່າວເປັນການກໍ່ການຮ້າຍ ແລະ ຜູ້ຕ້ອງສົງໄສເດີນທາງມາຈາກອັຟການິສຖານໃນປີ 2021. ທຣຳໂພສຜ່ານໂຊຊຽວມີເດຍວ່າ ລັດຖະບານຕ້ອງກວດສອບຊາວຕ່າງຊາດທຸກຄົນໃນສະຫະລັດທີ່ມາຈາກອັຟການິສຖານໃນສະໄໝອະດີດປະທານາທິບໍດີ ໂຈ ໄບເດັນ ແລະ ເນລະເທດຜູ້ທີ່ບໍ່ຄວນຢູ່ ຫຼື ບໍ່ໄດ້ສ້າງປະໂຫຍດໃຫ້ແກ່ປະເທດ. ນອກຈາກນີ້, ທຣຳໄດ້ປະນາມມືຍິງຜ່ານໂພສເທິງໂຊຊຽວມີເດຍວ່າ ເປັນເດຍລະສານທີ່ຕ້ອງຊົດໃຊ້ກຳຢ່າງສະສົມ, ພ້ອມຍ້ອງຍໍເຈົ້າໜ້າທີ່ກອງກຳລັງພິທັກຊາດ. ແຫຼ່ງຂ່າວເຜີຍວ່າ ຜູ້ຕ້ອງສົງໄສລາຍດັ່ງກ່າວ ຄື ຣາມານູນເລາະ ລາຄັນວານ ອາຍຸ 29 ປີ ທີ່ອາໄສຢູ່ໃນລັດວໍຊິງຕັນ. ຂະນະນີ້ ເຈົ້າໜ້າທີ່ຍັງຄົງຢູ່ໃນລະຫວ່າງການກວດສອບລາຍລະອຽດສ່ວນຕົວທັງໝົດຂອງເຂົາ. ທັງນີ້, ພາຍຫຼັງເຫດລອບຍິງ, ພີດ ເຮັກເຊັດ ລັດຖະມົນຕີກະຊວງປ້ອງກັນປະເທດສະຫະລັດ ກ່າວວ່າ ທຣຳສັ່ງໃຫ້ລະດົມກອງກຳລັງພິທັກຊາດເຂົ້ານະຄອນວໍຊິງຕັນເພີ່ມອີກ 500 ນາຍ, ສົມທົບກັບກຳລັງພົນເກົ່າທີ່ປະຈຳຢູ່ແລ້ວກວ່າ 2,000 ນາຍ. ຂ່າວຕໍ່ໄປ, ຣັດເຊຍປ່ຽນນະໂຍບາຍຮັບຄົນເຂົ້າເມືອງ, ເນັ້ນຄວາມໝັ້ນຄົງຂອງຊາດ, ບໍ່ເນັ້ນເພີ່ມປະຊາກອນ. ຣັດເຊຍປັບປ່ຽນເປົ້າໝາຍຂອງນະໂຍບາຍການຍ້າຍຖິ່ນຖານສຳລັບປີ 2026 ເຖິງ 2030 ໂດຍປ່ຽນຈາກການຮັບຄົນເຂົ້າເມືອງເພື່ອແກ້ໄຂວິກິດປະຊາກອນ ມາເປັນການໃຫ້ຄວາມສຳຄັນກັບຄວາມໝັ້ນຄົງຂອງຊາດເປັນຫຼັກ. ອາເລັກຊານເດີ ເກຣບິນກິນ ຮອງເລຂາທິການສະພາຄວາມໝັ້ນຄົງແຫ່ງຊາດຂອງຣັດເຊຍ ໃຫ້ສຳພາດກັບໜັງສືພິມ ໂຣຊີຢາສກາ ກາເຊຕາ ໃນວັນທີ 25 ພະຈິກວ່າ ແນວຄິດໃໝ່ພາຍໃຕ້ນະໂຍບາຍການຍ້າຍຖິ່ນຖານຂອງຣັດເຊຍ ເຊິ່ງລົງນາມໂດຍປະທານາທິບໍດີ ວລາດີເມຍ ປູຕິນ ເມື່ອເດືອນຕຸລາ ຖືເປັນການປ່ຽນແປງແນວທາງຄັ້ງສຳຄັນຂອງລັດຖະບານ. ເກຣບິນກິນ ລະບຸວ່າ ນັບຕັ້ງແຕ່ນີ້ໄປ, ການຍ້າຍຖິ່ນຖານຂອງຊາວຕ່າງຊາດເຂົ້າສູ່ຣັດເຊຍເປັນພຽງເຄື່ອງມືເພີ່ມເຕີມໃນການສະໜັບສະໜູນພາກເສດຖະກິດເທົ່ານັ້ນ, ໂດຍຊາວຕ່າງຊາດສ່ວນໃຫຍ່ຈະບໍ່ໄດ້ຮັບອະນຸຍາດໃຫ້ອາໄສໄລຍະຍາວ ຫຼື ຖາວອນໃນຣັດເຊຍ ຫາກບໍ່ມີເຫດຜົນຮອງຮັບຊັດເຈນ ແລະ ເມື່ອໄລຍະເວລາທີ່ໄດ້ຮັບອະນຸຍາດໃຫ້ພັກອາໄສໃນປະເທດສິ້ນສຸດລົງ ກໍຈະຕ້ອງເດີນທາງອອກນອກປະເທດ. ຂະນະດຽວກັນ, ຍັງມີຂໍ້ຈຳກັດອື່ນໆທີ່ບັງຄັບໃຊ້ກັບສະມາຊິກໃນຄອບຄົວຂອງຜູ້ອົບພະຍົບທີ່ບໍ່ເຮັດວຽກ ຫຼື ບໍ່ໄດ້ຮຽນໜັງສື, ໂດຍມາດຕະການເຫຼົ່ານີ້ອອກແບບມາເພື່ອປ້ອງກັນການສ້າງຊຸມຊົນຊາດຕິພັນຂອງຜູ້ອົບພະຍົບທີ່ເປັນເອກະເທດ ແລະ ຫຼຸດພາລະຂອງການບໍລິການສາທາລະນະໃນທ້ອງຖິ່ນ. ທັງນີ້, ເກຣບິນກິນເຕືອນວ່າ ຣັດເຊຍກຳລັງປະເຊີນກັບຄວາມສ່ຽງດ້ານຄວາມໝັ້ນຄົງຮູບແບບໃໝ່ ທີ່ເກີດຈາກລັດທີ່ບໍ່ເປັນມິດ ແລະ ກຸ່ມຫົວຮຸນແຮງ, ເຊິ່ງພະຍາຍາມສວຍໂອກາດໃນການຍ້າຍຖິ່ນຖານເພື່ອທຳລາຍຄວາມໝັ້ນຄົງຂອງປະເທດ. ຂ່າວຕໍ່ໄປ, ສະຫະລັດ ແລະ ອູແກຣນ ປັບຫຼຸດແຜນສັນຕິພາບຈາກ 28 ຂໍ້ ເຫຼືອ 19 ຂໍ້ ຫຼັງເລັ່ງຫາລືທີ່ເຈນີວາ. ສຳນັກຂ່າວຫຼາຍແຫ່ງລາຍງານເມື່ອວັນຈັນທີ 24 ພະຈິກວ່າ ແຜນສັນຕິພາບ 28 ຂໍ້ທີ່ສະຫະລັດສະເໜີເພື່ອຍຸຕິຄວາມຂັດແຍ່ງໃນອູແກຣນ ຖືກປັບຫຼຸດເຫຼືອ 19 ຂໍ້ ຫຼັງສະຫະລັດ ແລະ ອູແກຣນ ຮ່ວມຈັດຕັ້ງສ້າງຮ່າງໃໝ່ ລະຫວ່າງການຫາລືໃນເຈນີວາ ເມື່ອທ້າຍອາທິດທີ່ຜ່ານມາ. ໂອເລັກຊານເດີ ເບບສ໌ ເຈົ້າໜ້າທີ່ອູແກຣນທີ່ເຂົ້າຮ່ວມປະຊຸມເປີດເຜີຍວ່າ ຂໍ້ສະເໜີທີ່ເປັນປະເດັນອ່ອນໄຫວຈຳນວນຫຼາຍ ຖືກປັບປຸງໃຫ້ຜ່ອນຄາຍລົງ ຫຼື ຢ່າງໜ້ອຍກໍປັບປຸງໃນຮູບແບບໃໝ່ ເພື່ອໃຫ້ເຂົ້າໃກ້ຈຸດຢືນຂອງອູແກຣນຫຼາຍຂຶ້ນ ຫຼື ເພື່ອຫຼຸດພາລະຂໍ້ຮຽກຮ້ອງທີ່ມີຕໍ່ອູແກຣນ. ເບບສ໌ລະບຸວ່າ ເສັ້ນຕາຍວັນພະຫັດທີ 27 ພະຈິກ ທີ່ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດກຳນົດໄວ້ ສຳລັບການບັນລຸຂໍ້ຕົກລົງຕາມແຜນ 28 ຂໍ້ ຂະນະນີ້ເຫັນວ່າຍືດຫຍຸ່ນຫຼາຍຂຶ້ນກວ່າເກົ່າ, ພ້ອມເສີມວ່າ ຍັງບໍ່ເຖິງຂັ້ນສັນຍານສຸກເສີນ, ສິ່ງສຳຄັນຄືການສະຫຼຸບຖ້ອຍຄຳໃຫ້ສຳເລັດ. ຢ່າງໃດກໍດີ, ຮ່າງສະບັບໃໝ່ຍັງຄົງກັນປະເດັນທີ່ອ່ອນໄຫວທີ່ສຸດໄວ້ໃຫ້ທຣຳ ແລະ ປະທານາທິບໍດີ ໂວໂລດີເມຍ ເຊເລັນສກີ ຜູ້ນຳອູແກຣນເປັນຜູ້ຕັດສິນໃຈ. ຮ່າງເດີມຈຳນວນ 28 ຂໍ້ ກຳນົດໃຫ້ອູແກຣນຕ້ອງຍອມສະຫຼະພື້ນທີ່ບາງສ່ວນໃນພາກຕາເວັນອອກ, ຫຼຸດກຳລັງທະຫານ ແລະ ບໍ່ເຂົ້າຮ່ວມສະມາຊິກນາໂຕ, ເຊິ່ງຖືເປັນການລ້ຳເສັ້ນແດງຫຼາຍຂໍ້ທີ່ອູແກຣນຍຶດໝັ້ນມາດົນນານ ແລະ ກໍ່ໃຫ້ເກີດສຽງວິພາກວິຈານທັງອູແກຣນ ແລະ ເອີຣົບ. ຜູ້ແທນຈາກສະຫະລັດ, ອູແກຣນ ແລະ ປະເທດໃນເອີຣົບ ຮ່ວມປະຊຸມກັນໃນນະຄອນເຈນີວາ ເມື່ອວັນອາທິດທີ 23 ພະຈິກທີ່ຜ່ານມາ. ໂດຍຝ່າຍສະຫະລັດທີ່ເຂົ້າຮ່ວມປະຊຸມປະກອບດ້ວຍ ມາໂກ ຣູບິໂອ ລັດຖະມົນຕີຕ່າງປະເທດ, ສະຕີບ ວິດຄອຟ ຜູ້ແທນພິເສດສະຫະລັດປະຈຳພາກພື້ນຕາເວັນອອກກາງ ແລະ ເດນຽວ ດິສຄຣໍ ລັດຖະມົນຕີວ່າການກອງທັບບົກ. ສ່ວນຄະນະຜູ້ແທນອູແກຣນນຳໂດຍ ອັນດຣີ ເຢຍມັກ ຜູ້ອຳນວຍການສຳນັກງານປະທານາທິບໍດີອູແກຣນ. ຕາມຖະແຫຼງການຮ່ວມທີ່ທຳນຽບຂາວເຜີຍແຜ່ຄືນວັນອາທິດ, ການຫາລືລະຫວ່າງຜູ້ແທນສະຫະລັດ ແລະ ເຈົ້າໜ້າທີ່ອູແກຣນທີ່ນະຄອນເຈນີວາ ມີຄວາມຄືບໜ້າຢ່າງມີໄນຍະສຳຄັນໃນການປັບປຸງຈຸດຢືນໃຫ້ສອດຄ່ອງກັນ. ທັງນີ້, ທຣຳຍັງຄົງກຳນົດເສັ້ນຕາຍເປັນວັນພະຫັດ ສຳລັບການບັນລຸຄວາມເຂົ້າໃຈຮ່ວມກັບອູແກຣນໃນກອບດັ່ງກ່າວ, ແຕ່ເປີດຊ່ອງວ່າການເຈລະຈາອາດດຳເນີນຕໍ່ໄປໄດ້ ຫາກຍັງມີຄວາມຄືບໜ້າເກີດຂຶ້ນ. ຂ່າວຕໍ່ໄປ, EU ເດີນໜ້າພັດທະນາແຜນ Resource EU ເພື່ອຫຼຸດການເພິ່ງພາແຮ່ທາດຫາຍາກຈາກຈີນ. ເອີຊູລາ ຟອນເດີເລເຢນ ປະທານຄະນະກຳມະການເອີຣົບ ຫຼື EC ເຜີຍເມື່ອວັນເສົາທີ 25 ຕຸລາວ່າ ສະຫະພາບເອີຣົບ ຫຼື EU ກຳລັງຈັດຕັ້ງແຜນຍຸດທະສາດທີ່ມີຊື່ວ່າ Resource EU ເພື່ອຫຼຸດການເພິ່ງພາວັດຖຸດິບສຳຄັນຈາກຈີນ. ແຜນດັ່ງກ່າວຄອບຄຸມຕັ້ງແຕ່ການຈັດຊື້ຮ່ວມ, ການສະສົມສຳຮອງແຮ່ທາດ, ໄປຈົນເຖິງການລົງທຶນໃນໂຄງການຍຸດທະສາດສຳລັບການຜະລິດ ແລະ ແປຮູບຂອງວັດຖຸດິບພາຍໃນພາກພື້ນ. ນອກຈາກນີ້, EU ຈະເລັ່ງສ້າງຄວາມຮ່ວມມືດ້ານວັດຖຸດິບສຳຄັນກັບປະເທດພັນທະມິດຫຼາຍແຫ່ງ ໄດ້ແກ່ ອອສເຕຣເລຍ, ແຄນາດາ, ຊີລີ, ກຣີນແລນ, ກາຊັກສະຖານ, ອຸສເບກິສຖານ ແລະ ອູແກຣນ, ພ້ອມສົ່ງເສີມການຣີໄຊເຄິລວັດຖຸດິບສຳຄັນຈາກສິນຄ້າທີ່ຈຳໜ່າຍໃນພາກພື້ນ. ເປົ້າໝາຍຄືການສ້າງຫຼັກປະກັນໃນການເຂົ້າເຖິງແຫຼ່ງວັດຖຸດິບສຳຄັນທາງເລືອກສຳລັບອຸດສາຫະກຳເອີຣົບ ທັງໃນໄລຍະສັ້ນ, ກາງ ແລະ ໄລຍະຍາວ. ນອກຈາກນີ້, ປະທານ EC ຍັງກ່າວເຕືອນວ່າ ມາດຕະການຄວບຄຸມການສົ່ງອອກແຮ່ທາດຫາຍາກຂອງຈີນ ອາດສົ່ງຜົນກະທົບຕໍ່ອຸດສາຫະກຳສຳຄັນຂອງເອີຣົບ ເຊັ່ນ ອຸດສາຫະກຳຍານຍົນ, ອາກາດສະຍານ, ຊິບ AI ແລະ ສູນຂໍ້ມູນ. ຟອນເດີເລເຢນ ລະບຸວ່າ ເນື່ອງຈາກ EU ນຳເຂົ້າແມ່ເຫຼັກແຮ່ທາດຫາຍາກຫຼາຍກວ່າ 90 ເປີເຊັນຈາກຈີນ, ຈຶ່ງປະເຊີນຄວາມສ່ຽງສູງຕໍ່ພາກອຸດສາຫະກຳຍຸດທະສາດທີ່ສຳຄັນ. ພ້ອມເສີມວ່າ ໃນໄລຍະສັ້ນ, EU ຈະສຸມໃສ່ຫາທາງອອກຮ່ວມກັບຈີນ, ແຕ່ພ້ອມໃຊ້ເຄື່ອງມືທັງໝົດເພື່ອຕອບໂຕ້ຫາກຈຳເປັນ. ຕໍ່ໄປເປັນຂ່າວອາຊີ. ຈີນເຕືອນໂລກສ່ຽງຂັດແຍ່ງດ້ານນິວເຄລຍ ຫຼັງທຣຳສັ່ງທົດສອບອາວຸດປະລະມະນູ. ຈີນໄດ້ອອກມາເຄື່ອນໄຫວໂຈມຕີສະຫະລັດໃນທາງອ້ອມ, ໂດຍເຕືອນວ່າການຮັກສາຄັງສຳຮອງອາວຸດນິວເຄລຍຂະໜາດໃຫຍ່ເອົາໄວ້ນັ້ນ ມີຄວາມສ່ຽງທີ່ຈະເຮັດໃຫ້ຄວາມຂັດແຍ່ງທະວີຄວາມຮຸນແຮງຫຼາຍຂຶ້ນ, ຫຼັງຈາກສະຫະລັດມີແຜນທີ່ຈະປ່ຽນນະໂຍບາຍນິວເຄລຍ ໂດຍການປະກາດວ່າຈະກັບມາເຮັດການທົດສອບອາວຸດປະລະມະນູເພື່ອໃຫ້ເທົ່າທຽມກັບຄູ່ແຂ່ງ. ສຳນັກງານຂໍ້ມູນຂ່າວສານຂອງຄະນະລັດຖະມົນຕີຈີນ ລະບຸໃນລາຍງານ White Paper ທີ່ມີການເຜີຍແຜ່ໃນວັນທີ 27 ພະຈິກວ່າ ບາງປະເທດຍັງຄົງປັບນະໂຍບາຍນິວເຄລຍຢ່າງຕໍ່ເນື່ອງ, ໂດຍຍັງຄົງຮັກສາຄັງເກັບມ້ຽນອາວຸດນິວເຄລຍຂະໜາດໃຫຍ່ເອົາໄວ້ຢ່າງບໍ່ມີເຫດຜົນ, ອີກທັງຍັງຍົກລະດັບຄວາມສາມາດໃນການປາບປາມ ແລະ ການສູ້ຮົບດ້ານນິວເຄລຍ, ເຊິ່ງຖືເປັນການເພີ່ມຄວາມສ່ຽງທີ່ຈະເຮັດໃຫ້ເກີດຄວາມຂັດແຍ່ງດ້ານນິວເຄລຍທົ່ວໂລກ. ໃນລາຍງານ White Paper ມີການເນັ້ນຢ້ຳວ່າ ຈີນໄດ້ປະຕິບັດຕາມແນວທາງພັດທະນາອາວຸດປະລະມະນູຢ່າງຈຳກັດທີ່ສຸດ ແລະ ຈະບໍ່ເຂົ້າຮ່ວມໃນການແຂ່ງຂັນດ້ານອາວຸດນິວເຄລຍ. ນອກຈາກນີ້, ລາຍງານດັ່ງກ່າວຂອງຈີນຍັງໄດ້ວິພາກວິຈານບາງປະເທດທີ່ຜັກດັນລະບົບປ້ອງກັນຂີປະນາວຸດ ເຊັ່ນ ໂຄງການ Golden Dome ເຊິ່ງເປັນໂຄງການທີ່ປະທານາທິບໍດີ ໂດນັລ ທຣຳ ຄາດຫວັງໄວ້ວ່າຈະໃຊ້ໃນການປົກປ້ອງມາຕຸພູມຂອງສະຫະລັດ, ລວມເຖິງການໂຈມຕີຂະໜາດໃຫຍ່ໂດຍຣັດເຊຍ ແລະ ຈີນ. ເຖິງແມ່ນວ່າຜູ້ຊ່ຽວຊານກ່າວໃນໂຄງການ Golden Dome ເກືອບຈະເປັນໄປບໍ່ໄດ້ໃນທາງເທັກນິກ. ການເຜີຍແຜ່ລາຍງານດັ່ງກ່າວຂອງຈີນມີຂຶ້ນຫຼັງຈາກປະທານາທິບໍດີ ໂດນັລ ທຣຳ ໃຫ້ຄຳໝັ້ນວ່າຈະເຮັດການທົດສອບອາວຸດນິວເຄລຍເພື່ອໃຫ້ເທົ່າທຽມກັບຝ່າຍກົງກັນຂ້າມ, ຫຼັງຈາກທີ່ຣັດເຊຍປະກາດທົດສອບໂດຣນໃຕ້ນ້ຳທີ່ໃຊ້ພະລັງງານນິວເຄລຍ ແລະ ຂີປະນາວຸດຮ່ອນທີ່ສາມາດຕິດຫົວລົບນິວເຄລຍໃນເມື່ອໄວໆນີ້. ນອກຈາກນີ້, ປະທານາທິບໍດີ ທຣຳ ຍັງກ່າວວ່າສະຫະລັດຈະດຳເນີນການທົດສອບອາວຸດດັ່ງກ່າວໃນບໍ່ຊ້ານີ້. ທັງນີ້ຍັງບໍ່ເປັນທີ່ແນ່ນອນຊັດເຈນວ່າ ປະທານາທິບໍດີ ທຣຳ ໝາຍເຖິງການຈູດລະເບີດຫົວຮົບນິວເຄລຍ ຫຼື ເປັນພຽງການຂະຫຍາຍການທົດສອບລະບົບນຳສົ່ງອາວຸດເຊັ່ນ ຂີປະນາວຸດຂ້າມທະວີບ ICBM ທີ່ສາມາດບັນທຸກຫົວຮົບນິວເຄລຍໄດ້. ໂດຍຫາກປະທານາທິບໍດີ ທຣຳ ໝາຍເຖິງການຈູດລະເບີດຫົວຮົບນິວເຄລຍ ກໍຈະກາຍເປັນການປີ້ນກັບນະໂຍບາຍຂອງສະຫະລັດທີ່ດຳເນີນມາດົນນານຫຼາຍທົດສະວັດ ແລະ ຍັງເປັນການລະເມີດຂໍ້ຫ້າມລະດັບໂລກໂດຍພຶດຕິໄນ. ຂ່າວຕໍ່ໄປ, ຍອດຜູ້ເສຍຊີວິດເຂົ້າສູ່ 55 ຄົນ, ສູນຫາຍກວ່າ 280 ຄົນ, ໄຟໄໝ້ອາຄານທີ່ພັກອາໄສຮົງກົງຮ້າຍແຮງສຸດໃນຮອບເຈັດທົດສະວັດ, ສີຈິ້ນຜິງສັ່ງເຈົ້າໜ້າທີ່ເລັ່ງຄວບຄຸມເພີງໄໝ້. ທາງການຮົງກົງເປີດເຜີຍໃນວັນທີ 27 ພະຈິກວ່າ ຍອດຜູ້ເສຍຊີວິດຈາກເຫດການເພີງໄໝ້ອາຄານທີ່ພັກອາໄສສູງຫຼາຍຊັ້ນໃນຮົງກົງເພີ່ມຂຶ້ນເປັນ 55 ຄົນ ແລະ ມີຜູ້ບາດເຈັບສາຫັດ 45 ຄົນ. ນອກຈາກນີ້ຍັງມີຜູ້ສູນຫາຍປະມານ 280 ຄົນ. ຈາກເຫດການດັ່ງກ່າວ, ເຈົ້າໜ້າທີ່ຮົງກົງໄດ້ຈັບຕົວຊາຍສາມຄົນ ຕ້ອງສົງໄສວ່າຂ້າຄົນຕາຍໂດຍປະໝາດ. ໂດຍເຫດໄຟໄໝ້ໄດ້ເກີດຂຶ້ນໃນເຂດໄທໂປ ທາງຕອນເໜືອຂອງຮົງກົງ ເມື່ອຊ່ວງບ່າຍວັນພຸດທີ 26 ພະຈິກ, ເຊິ່ງແປວໄຟໄດ້ລຸກລາມຢ່າງວ່ອງໄວ ເຂົ້າສູ່ອາຄານເຈັດຫຼັງຈາກທັງໝົດແປດຫຼັງ ຂອງໂຄງການທີ່ພັກອາໄສ ຫວັງຟົກຄອດ ໃນຂະນະທີ່ເຈົ້າໜ້າທີ່ໜ່ວຍດັບເພີງຍັງຄົງພະຍາຍາມເລັ່ງຄວບຄຸມ. ສຳລັບສາເຫດຂອງເພີງໄໝ້ຍັງບໍ່ໄດ້ຮັບການລະບຸຊັດເຈນ, ແຕ່ໜ່ວຍງານດັບເພີງຮົງກົງເຊື່ອວ່າ ຕາຂ່າຍ ແລະ ນັ່ງຮ້ານໄມ້ໄຜ່ອາດມີສ່ວນເຮັດໃຫ້ເພີງລຸກລາມທ່າມກາງກະແສລົມແຮງ. ທັງນີ້, ນັ່ງຮ້ານໄມ້ໄຜ່ຖືເປັນສິ່ງທີ່ພົບເຫັນທົ່ວໄປໃນຮົງກົງ ແລະ ຖືກເບິ່ງວ່າເປັນສັນຍະລັກຂອງການພັດທະນາເມືອງ. ຢ່າງໃດກໍຕາມ, ຫຼັງຈາກເກີດເຫດເພີງໄໝ້ເລັກນ້ອຍເມື່ອຕົ້ນປີນີ້, ເຈົ້າໜ້າທີ່ກ່າວວ່າຈະເລີ່ມຍົກເລີກການໃຊ້ນັ່ງຮ້ານຊະນິດນີ້ຢ່າງຄ່ອຍເປັນຄ່ອຍໄປ ເພື່ອເຫດຜົນດ້ານຄວາມປອດໄພ. ສ່ວນປະທານາທິບໍດີ ສີຈິ້ນຜິງ ຜູ້ນຳຈີນ ໄດ້ຮຽກຮ້ອງໃຫ້ເຈົ້າໜ້າທີ່ໃຊ້ຄວາມພະຍາຍາມຢ່າງເຕັມທີ່ເພື່ອຫຼຸດການສູນເສຍ. ນອກຈາກນີ້, ປະທານາທິບໍດີ ສີ ຍັງໄດ້ສັ່ງການໃຫ້ລັດຖະບານທ້ອງຖິ່ນອື່ນໆ ເຂົ້າຊ່ວຍເຫຼືອຮົງກົງໃນການຮັບມືກັບເຫດເພີງໄໝ້ທີ່ພັກອາໄສຄັ້ງຮ້າຍແຮງທີ່ສຸດ ນັບແຕ່ເກີດເຫດເພີງໄໝ້ອາຄານທີ່ພັກອາໄສແຫ່ງໜຶ່ງ ເຊິ່ງມີຜູ້ເສຍຊີວິດ 44 ຄົນເມື່ອປີ 1962. ຂ່າວຕໍ່ໄປ, ຈີນເຜີຍ ທຣຳ ແລະ ສີຈິ້ນຜິງ ເຈລະຈາໂລງລຽນ ຊູການສື່ສານສຳຄັນຕໍ່ຄວາມສຳພັນຈີນ ແລະ ສະຫະລັດ. ເມົາໜິງ ໂຄສົກກະຊວງການຕ່າງປະເທດຈີນ ກ່າວໃນວັນທີ 25 ພະຈິກວ່າ ບັນຍາກາດຂອງການສົນທະນາທາງໂທລະສັບລະຫວ່າງປະທານາທິບໍດີ ສີຈິ້ນຜິງ ຜູ້ນຳຈີນ ແລະ ປະທານາທິບໍດີ ໂດນັລ ທຣຳ ຜູ້ນຳສະຫະລັດ ເມື່ອວັນທີ 24 ພະຈິກ ເປັນໄປໃນທິດທາງບວກ, ເປັນມິດ ແລະ ສ້າງສັນ. ໂດຍໂຄສົກກະຊວງການຕ່າງປະເທດຈີນ ລະບຸໃນຖະແຫຼງຂ່າວປະຈຳວັນວ່າ ທາງສະຫະລັດເປັນຝ່າຍລິເລີ່ມການສົນທະນາທາງໂທລະສັບຄັ້ງນີ້, ໂດຍນັບຕັ້ງແຕ່ປະທານາທິບໍດີ ທຣຳ ເຂົ້າຮັບຕຳແໜ່ງເປັນສະໄໝທີສອງ, ຜູ້ນຳຈີນ ແລະ ສະຫະລັດໄດ້ມີການຕິດຕໍ່ສື່ສານກັນເລື້ອຍຂຶ້ນ. ແລະ ໂຄສົກກະຊວງການຕ່າງປະເທດຈີນຍັງກ່າວເພີ່ມເຕີມວ່າ ການສື່ສານລະຫວ່າງຜູ້ນຳທັງສອງ ໃນປະເດັນທີ່ທັງສອງຝ່າຍໃຫ້ຄວາມສົນໃຈຮ່ວມກັນ ຖືວ່າມີບົດບາດສຳຄັນຕໍ່ການພັດທະນາຄວາມສຳພັນລະຫວ່າງຈີນ ແລະ ສະຫະລັດໃຫ້ມີສະຖຽນລະພາບ. ດ້ານປະທານາທິບໍດີ ທຣຳ ໂພສຂໍ້ຄວາມເທິງ Truth Social ວ່າ ເຂົາໄດ້ສົນທະນາທາງໂທລະສັບກັບປະທານາທິບໍດີ ສີຈິ້ນຜິງ ຜູ້ນຳຈີນ, ໂດຍການສົນທະນາເປັນໄປດ້ວຍດີ, ເຊິ່ງປະທານາທິບໍດີ ສີຈິ້ນຜິງ ເຊີນປະທານາທິບໍດີ ທຣຳ ຢ້ຽມຢາມນະຄອນປັກກິ່ງໃນເດືອນເມສາ 2026, ຂະນະທີ່ປະທານາທິບໍດີ ທຣຳ ກໍໄດ້ເຊີນປະທານາທິບໍດີ ສີຈິ້ນຜິງ ຢ້ຽມຢາມສະຫະລັດຢ່າງເປັນທາງການເຊັ່ນກັນ. ແລະ ທັງສອງໄດ້ຫາລືກັນຫຼາຍປະເດັນ, ລວມທັງສະຖານະການອູແກຣນ-ຣັດເຊຍ, ເຟນທານິລ, ຖົ່ວເຫຼືອງ ແລະ ສິນຄ້າກະສິກຳອື່ນໆ ເປັນຕົ້ນ. ເຮົາໄດ້ບັນລຸຂໍ້ຕົກລົງທີ່ດີ ແລະ ສຳຄັນຫຼາຍສຳລັບຊາວກະສິກອນຜູ້ຍິ່ງໃຫຍ່ຂອງເຮົາ, ແລະ ສິ່ງນີ້ຈະດີຍິ່ງຂຶ້ນໄປອີກ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ອິນໂດເນເຊຍໃຫ້ສິດພັກອາໄສບໍ່ຈຳກັດເວລາ, ດຶງຜູ້ມີເຊື້ອສາຍກັບປະເທດ, ແກ້ບັນຫາສະໝອງໄຫຼ. ເຈົ້າໜ້າທີ່ກະຊວງກວດຄົນເຂົ້າເມືອງຂອງອິນໂດເນເຊຍເປີດເຜີຍວ່າ ອິນໂດເນເຊຍໄດ້ເປີດໃຫ້ຍື່ນຂໍໃບອະນຸຍາດພັກອາໄສຮູບແບບໃໝ່, ເປີດທາງໃຫ້ອະດີດພົນລະເມືອງສາມາດກັບມາຢູ່ອາໄສ ແລະ ເຮັດວຽກໃນປະເທດໄດ້ໂດຍບໍ່ຈຳກັດໄລຍະເວລາ, ເພື່ອເປັນທາງເລືອກແທນການຖືສອງສັນຊາດ. ປັດຈຸບັນ, ກົດໝາຍອິນໂດເນເຊຍບໍ່ຮອງຮັບການຖືສອງສັນຊາດສຳລັບຜູ້ໃຫຍ່, ໂດຍລະບຸໃຫ້ຜູ້ທີ່ມີໜັງສືເດີນທາງສອງເຫຼັ້ມ ຕ້ອງເລືອກສັນຊາດໃດສັນຊາດໜຶ່ງເມື່ອອາຍຸຄົບ 18 ປີ. ນະໂຍບາຍໃໝ່ນີ້ໃຊ້ຊື່ວ່າ Global Citizenship of Indonesia ເຊິ່ງຖອດແບບມາຈາກໂມເດວ Overseas Citizenship of India ຂອງອິນເດຍ ທີ່ອະນຸຍາດໃຫ້ຊາວຕ່າງຊາດເຊື້ອສາຍອິນເດຍສາມາດເດີນທາງມາເຮັດວຽກ ແລະ ພັກອາໄສໃນອິນເດຍໄດ້ຕະຫຼອດຊີບ. ສຳລັບຜູ້ທີ່ມີສິດສະໝັກໂຄງການຂອງອິນໂດເນເຊຍ ຄອບຄຸມເຖິງອະດີດພົນລະເມືອງອິນໂດເນເຊຍ, ຊາວຕ່າງຊາດສືບຍ້ອນໄປບໍ່ເກີນຮຸ່ນປູ່ຍ່າຕາຍາຍ, ລວມເຖິງບຸດທີ່ເກີດຈາກການສົມລົດຂ້າມສັນຊາດ. ຄວາມເຄື່ອນໄຫວນີ້ເກີດຂຶ້ນທ່າມກາງກະແສຮຽກຮ້ອງໃຫ້ລັດຖະບານອະນຸຍາດໃຫ້ຖືສອງສັນຊາດ ເພື່ອແກ້ບັນຫາສະໝອງໄຫຼ ຫຼັງຈາກຊາວອິນໂດເນເຊຍຈຳນວນຫຼາຍອອກໄປຫາໂອກາດທີ່ດີກວ່າໃນຕ່າງປະເທດ, ເຊິ່ງອິນໂດເນເຊຍບໍ່ເມີນເສີຍຕໍ່ບັນຫານີ້, ເຖິງວ່າຈະເປັນປະເທດທີ່ມີປະຊາກອນຫຼາຍທີ່ສຸດເປັນອັນດັບສີ່ຂອງໂລກ, ດ້ວຍຈຳນວນປະຊາກອນກວ່າ 280 ລ້ານຄົນກໍຕາມ. ຂໍ້ມູນລະບຸວ່າ ລະຫວ່າງປີ 2019 ເຖິງປີ 2022 ມີຊາວອິນໂດເນເຊຍເກືອບ 4,000 ຄົນໂອນສັນຊາດເປັນສິງກະໂປ, ເຊິ່ງທາງກະຊວງສຸມໃສ່ຮັບມືກັບປາກົດການສະໝອງໄຫຼ ດ້ວຍການປ່ຽນໃຫ້ເປັນໂອກາດທາງຍຸດທະສາດ ຜ່ານການມອບສິດທິພິເສດແກ່ຊາວອິນໂດເນເຊຍພັດຖິ່ນ ເພື່ອດຶງດູດຊາວອິນໂດເນເຊຍທີ່ມີຄວາມສາມາດໃຫ້ກັບປະເທດ ຫຼື ອາດຊ່ວຍສະໜັບສະໜູນປະເທດຈາກທາງໄກ. ຂ່າວຕໍ່ໄປ, ເມືອງຫາດໃຫຍ່ ແຂວງສົງຂາ ປະເທດໄທ ປະສົບບັນຫາອຸທົກກະໄພຄັ້ງໃຫຍ່. ພື້ນທີ່ເມືອງຫາດໃຫຍ່ ແຂວງສົງຂາ ປະເທດໄທ ປະສົບບັນຫາອຸທົກກະໄພຄັ້ງໃຫຍ່ທີ່ຖືກປະເມີນວ່າໜັກທີ່ສຸດໃນຮອບ 25 ປີ ນັບຕັ້ງແຕ່ເຫດການນ້ຳຖ້ວມປີ 2000 ໂດຍໃນຫຼາຍພື້ນທີ່ລະດັບນ້ຳສູງຈົນສົ່ງຜົນກະທົບທັງບ້ານເຮືອນ, ເຂດເສດຖະກິດສຳຄັນ ແລະ ຈຸດສັນຈອນຫຼັກຂອງເມືອງ, ສ້າງຜົນກະທົບທັງຕໍ່ຊີວິດປະຈຳວັນ, ເສດຖະກິດທ້ອງຖິ່ນ ແລະ ລະບົບຂົນສົ່ງເປັນວົງກວ້າງ. ສະຖານະການທີ່ເກີດຂຶ້ນໃນຄັ້ງນີ້ເປັນຜົນມາຈາກການປະສົມປະສານຂອງສະພາບພູມອາກາດທີ່ຮຸນແຮງ, ພູມປະເທດຂອງພື້ນທີ່ ແລະ ການບໍລິຫານຈັດການນ້ຳທີ່ຍັງມີຊ່ອງວ່າງ, ໂດຍໜ່ວຍງານລັດ ແລະ ນັກວິຊາການຕ່າງອອກມາລາຍງານກົງກັນວ່າ ຝົນທີ່ຕົກໜັກໃນປີນີ້ຢູ່ໃນລະດັບຜິດປົກກະຕິສູງ ຈົນເກີນຄວາມສາມາດຂອງລະບົບຮອງຮັບນ້ຳ ແລະ ໂຄງສ້າງພື້ນຖານໃນປັດຈຸບັນ. ເປີດພາບລວມຂອງເຫດການຝົນຖະຫຼົ່ມແບບກະທັນຫັນ ຫຼື ເຣນບອມ. ຂໍ້ມູນຈາກສະຖານີວັດແທກປະລິມານນ້ຳຝົນຂອງກົມອຸຕຸນິຍົມວິທະຍາ ລະບຸວ່າປະລິມານນ້ຳຝົນສະສົມ 3 ວັນໃນພື້ນທີ່ຫາດໃຫຍ່ສູງກວ່າ 595 ເຖິງ 600 ມິລລີແມັດ, ຖືວ່າຫຼາຍທີ່ສຸດໃນຮອບຫຼາຍທົດສະວັດ. ຄວາມຮຸນແຮງຂອງຝົນທີ່ຕົກໃນຄືນວັນທີ 21 ພະຈິກ, ໂດຍສະເພາະບໍລິເວນເຂດເຂົາຄໍຫົງ ແລະ ນາໝ່ອມ, ເຮັດໃຫ້ເກີດສະຖານະການທີ່ເອີ້ນວ່າ ຝົນຖະຫຼົ່ມແບບກະທັນຫັນ. ນ້ຳຈຳນວນມະຫາສານໄຫຼເຂົ້າສູ່ຕົວເມືອງຢ່າງວ່ອງໄວ. ພື້ນທີ່ສຳຄັນເຊັ່ນ ເຂດຕະຫຼາດກິມຍົງ, ຖະໜົນພິທັກອຸທິດ, ຖະໜົນສະເນຫານຸສອນ ແລະ ເຂດເທດສະບານນະຄອນຫາດໃຫຍ່ ຖືກນ້ຳຖ້ວມສູງຢ່າງວ່ອງໄວ. ຖະໜົນຫຼາຍສາຍຖືກຕັດຂາດ, ການສັນຈອນຢຸດສະງັກ ແລະ ຮ້ານຄ້າຕ້ອງປິດບໍລິການຊົ່ວຄາວ, ຂະນະທີ່ປະຊາຊົນຈຳນວນໜຶ່ງຕ້ອງອົບພະຍົບໄປຍັງພື້ນທີ່ສູງກວ່າ ເນື່ອງຈາກລະດັບນ້ຳບາງຈຸດເພີ່ມຂຶ້ນຢ່າງຕໍ່ເນື່ອງ. ຂ່າວຕໍ່ໄປ, ມໍລະສຸມຖະຫຼົ່ມມາເລເຊຍກະທົບ 10 ລັດ, ຍອດອົບພະຍົບໜີນ້ຳຖ້ວມສູງກວ່າ 1.8 ໝື່ນຄົນ. ທາງການມາເລເຊຍລາຍງານໃນວັນທີ 25 ພະຈິກວ່າ ມາເລເຊຍໄດ້ຮັບຜົນກະທົບຈາກອິດທິພົນຂອງລະດູມໍລະສຸມຕາເວັນອອກສຽງເໜືອທີ່ກຳລັງປົກຄຸມຢູ່ໃນຂະນະນີ້, ສົ່ງຜົນໃຫ້ຕົວເລກຜູ້ຄົນທີ່ຕ້ອງອົບພະຍົບໜີນ້ຳຖ້ວມເພີ່ມຂຶ້ນເປັນກວ່າ 18,000 ຄົນແລ້ວ, ໂດຍມີລັດທີ່ໄດ້ຮັບຜົນກະທົບເຖິງ 10 ລັດທົ່ວປະເທດ. ລັດທີ່ໄດ້ຮັບຜົນກະທົບໜັກທີ່ສຸດຄື ລັດກັນຕັນ, ໂດຍປະເຊີນກັບຝົນຕົກໜັກຕິດຕໍ່ກັນຫຼາຍວັນ ແລະ ໄດ້ມີຍອດຜູ້ອົບພະຍົບຫຼາຍກວ່າ 9,700 ຄົນ ໜີນ້ຳຖ້ວມໄປເຂົ້າພັກໃນສູນບັນເທົາອຸທົກກະໄພ 40 ແຫ່ງ. ສ່ວນພື້ນທີ່ອື່ນໆທີ່ໄດ້ຮັບຜົນກະທົບໜັກໄດ້ແກ່ ລັດສະລັງງອນ, ເຊິ່ງມີຜູ້ອົບພະຍົບ 2,718 ຄົນ ແລະ ລັດເປລະ 2,881 ຄົນ. ສ່ວນຈຳນວນທີ່ເຫຼືອກະຈາຍຢູ່ໃນພື້ນທີ່ຕ່າງໆທົ່ວປະເທດ. ຂະນະດຽວກັນ, ຊຳຊຸນ ອັດສະລີ ອາບູບາກາ ເລຂາທິການລັດຖະບານເປີດເຜີຍວ່າ ລັດຖະບານໄດ້ລະດົມກຳລັງເຈົ້າໜ້າທີ່ກວ່າ 100,000 ນາຍ ພ້ອມດ້ວຍເຄື່ອງໄມ້ເຄື່ອງມືຈາກຫຼາຍໜ່ວຍງານ ລົງພື້ນທີ່ຊ່ວຍເຫຼືອລັດທີ່ໄດ້ຮັບຜົນກະທົບຈາກອຸທົກກະໄພຮຸນແຮງໃນໄລຍະມໍລະສຸມນີ້. ຕໍ່ໄປເປັນຂ່າວເຕັກໂນໂລຊີ. Anthropic ເປີດຕົວ Opus 4.5 ທຳຄະແນນຂຽນໂຄດໄດ້ເໜືອກວ່າ Gemini ແລະ ChatGPT. Anthropic ສະຕາດອັບຈາກຊານຟຣານຊິສໂກ ປະກາດເປີດຕົວ Claude Opus 4.5 ໂດຍຜົນທົດສອບລະບຸວ່າ ໂມເດວປັນຍາປະດິດຮຸ່ນລ່າສຸດນີ້ ມີປະສິດທິພາບເໜືອກວ່າລະບົບຄູ່ແຂ່ງຈາກ Google ແລະ OpenAI ໃນດ້ານການຂຽນໂປຣແກຣມຊອບແວ ແລະ ການຈັດການງານຊັບຊ້ອນລະດັບອົງກອນ. Opus 4.5 ຖືເປັນການເປີດຕົວຄັ້ງໃຫຍ່ຄັ້ງທີສາມຂອງບໍລິສັດໃນຮອບພຽງ 2 ເດືອນ, ສະທ້ອນໃຫ້ເຫັນເຖິງອັດຕາການພັດທະນາທີ່ວ່ອງໄວໃນອຸດສາຫະກຳ AI. ໂດຍກ່ອນໜ້ານີ້ Anthropic ຫາກໍປ່ອຍ Claude Sonnet 4.5 ໃນຊ່ວງປາຍເດືອນກັນຍາ, ຕາມມາດ້ວຍ Claude Haiku 4.5 ໃນເດືອນຕຸລາ. ສ່ວນຮຸ່ນເຮືອທົງກ່ອນໜ້າຢ່າງ Opus 4.1 ຫາກໍເປີດຕົວໄປເມື່ອເດືອນສິງຫາ. ລະບົບໃໝ່ນີ້ເຮັດວຽກໄດ້ດີຂຶ້ນຢ່າງມີໄນຍະສຳຄັນໃນງານກິດຈະວັດປະຈຳວັນ ເຊັ່ນ ການແກ້ໄຂ spreadsheet, ການຈັດການສະໄລນຳສະເໜີ ແລະ ງານຄົ້ນຄວ້າວິໄຈເຊີງເລິກ. ຂະນະນີ້ Opus 4.5 ເປີດໃຫ້ໃຊ້ງານໄດ້ແລ້ວ ແລະ ຈະເປັນໂມເດວເລີ່ມຕົ້ນສຳລັບຜູ້ໃຊ້ແພັກເກັດ Pro, Max ແລະ Enterprise. ນອກຈາກນີ້, ບໍລິສັດຍັງປະກາດອັບເດດຜະລິດຕະພັນອື່ນໆຄວບຄູ່ກັນໄດ້ແກ່ Claude for Chrome ສ່ວນຂະຫຍາຍທີ່ຊ່ວຍໃຫ້ AI ເຮັດວຽກຂ້າມແທັບບຣາວເຊີ, ເຊິ່ງຂະຫຍາຍສິດໃຫ້ຜູ້ໃຊ້ລະດັບ Max ທຸກຄົນໃຊ້ງານໄດ້ແລ້ວ ແລະ Claude for Excel ສຳລັບການຈັດການ spreadsheet ທີ່ເປີດໃຫ້ໃຊ້ງານທົ່ວໄປແລ້ວສຳລັບລູກຄ້າກຸ່ມ Max, Team ແລະ Enterprise, ລວມເຖິງການນຳສະເໜີຟີເຈີ Claude Code ມາສູ່ແອັບເທິງເດັສທັອບ ແລະ ເພີ່ມຟີເຈີໃໝ່ໆໃນແພລດຟອມສຳລັບນັກພັດທະນາ. ຂ່າວຕໍ່ໄປ, Alibaba ບຸກຕະຫຼາດອຸປະກອນສວມໃສ່ໄຮເທັກ, ເປີດຕົວ Quark ແວ່ນຕາ AI ແຂ່ງ Meta, Apple ແລະ Samsung. Alibaba ເປີດຕົວ Quark ແວ່ນຕາປັນຍາປະດິດ AI ລຸ້ນໃໝ່ໃນຈີນໃນອາທິດທີ່ຜ່ານມາ, ໂດຍຕັ້ງເປົ້າບຸກຕະຫຼາດອຸປະກອນສວມໃສ່ AI ສຳລັບຜູ້ບໍລິໂພກ, ຫຼັງຈາກທີ່ຕະຫຼາດນີ້ທົ່ວໂລກຖືກຄອບຄອງໂດຍບໍລິສັດ Meta ຂອງສະຫະລັດ. ແວ່ນຕາ Quark ມີລາຄາຈຳໜ່າຍເລີ່ມຕົ້ນທີ່ 1899 ຢວນ ຫຼື ປະມານ 5,763,465 ກີບ, ໃຊ້ Qwen ເຊິ່ງເປັນເຕັກໂນໂລຊີ AI ຂອງ Alibaba ໃນການປະມວນຜົນ ແລະ ເຮັດວຽກຮ່ວມກັບແອັບພລິເຄຊັນຂອງບໍລິສັດ ເຊັ່ນ Alipay ແລະ Taobao ເພື່ອຊ່ວຍໃຫ້ຜູ້ໃຊ້ສາມາດແປພາສາ ແລະ ຮູ້ລາຄາສິນຄ້າໄດ້ທັນທີ. ແວ່ນຕາ Quark ອອກແບບມາຄືກັບແວ່ນຕາປົກກະຕິ, ໂດຍມີກອບປລາສຕິກສີດຳ, ເຊິ່ງແຕກຕ່າງຈາກແວ່ນຕາ VR ຂອງບໍລິສັດອື່ນໆ. ຕໍ່ໄປເປັນຂ່າວພາຍໃນປະເທດ. ທະນາຄານແຫ່ງ ສປປ ລາວ ເຫັນດີປັບຫຼຸດອັດຕາດອກເບ້ຍພື້ນຖານ 0.5 ເປີເຊັນ ຈາກ 9 ເປີເຊັນຕໍ່ປີ ເປັນ 8.5 ເປີເຊັນຕໍ່ປີ ເພື່ອຮັກສາສະຖຽນລະພາບທາງດ້ານເງິນຕາໃຫ້ໝັ້ນທ່ຽງ, ຄະນະກຳມະການນະໂຍບາຍເງິນຕາຈຶ່ງເຫັນດີຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າດັ່ງນີ້. ໜຶ່ງ, ປັບຫຼຸດອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ ໄລຍະ 7 ວັນ, ໂດຍປັບຫຼຸດ 0.5 ເປີເຊັນ ຈາກເບື້ອງຕົ້ນ 9 ເປີເຊັນຕໍ່ປີ ມາເປັນ 8.5 ເປີເຊັນຕໍ່ປີ. ສອງ, ເຫັນດີຕໍ່ທິດທາງແຜນການດຳເນີນວຽກງານນະໂຍບາຍເງິນຕາປະຈຳປີ 2026 ໃນນີ້ຈະດຳເນີນສືບຕໍ່ນະໂຍບາຍເງິນຕາແບບປະສົມ ໂດຍການທົບທວນ ແລະ ປັບປຸງກົນໄກຂອງບັນດາເຄື່ອງມືນະໂຍບາຍເງິນຕາ ເປັນຕົ້ນ ອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງ ສປປ ລາວ, ອັດຕາສ່ວນເງິນແຮຝາກບັງຄັບ, ສືບຕໍ່ອອກ ແລະ ຈຳໜ່າຍພັນທະບັດໄລຍະສັ້ນຂອງທະນາຄານແຫ່ງ ສປປ ລາວ ໃຫ້ສອດຄ່ອງຕາມສະພາບເສດຖະກິດຕົວຈິງ. ສາມ, ຮັບຮອງການຈັດກອງປະຊຸມຄະນະກຳມະການນະໂຍບາຍເງິນຕາຂອງສະພາບໍລິຫານຂອງທະນາຄານແຫ່ງ ສປປ ລາວ ປະຈຳປີ 2026 ຈຳນວນສີ່ຄັ້ງ, ເຊິ່ງກອງປະຊຸມແຕ່ລະຄັ້ງ ພາກສ່ວນກ່ຽວຂ້ອງຈະຕ້ອງລາຍງານຕິດພັນກັບມາດຕະການຄຸ້ມຄອງລາຄາສິນຄ້າ, ມາດຕະການຍົກເວັ້ນພາສີອາກອນ ແລະ ການແກ້ໄຂບັນຫາສິນຄ້ານອກລະບົບທີ່ເຮັດໃຫ້ລາຍຮັບຂອງລັດຖະບານສູນເສຍໄປ. ສີ່, ສືບຕໍ່ປະຕິບັດການລວມສູນບັນຊີເງິນຝາກຂອງລັດຖະບານ, ໂດຍມອບໃຫ້ກົມກ່ຽວຂ້ອງຂອງທະນາຄານແຫ່ງ ສປປ ລາວ ແລະ ກະຊວງການເງິນ ໃນການປະຕິບັດວຽກດັ່ງກ່າວໃຫ້ດີຂຶ້ນ, ໂດຍສະເພາະການປະຕິບັດການໂອນເງິນພາຍໃນມື້ຖັດໄປ T+1 ເພື່ອບໍ່ໃຫ້ເງິນຄ້າງຢູ່ບັນຊີທະນາຄານທຸລະກິດຕົວແທນ. ຫ້າ, ສືບຕໍ່ປະສານສົມທົບ, ແລກປ່ຽນຂໍ້ມູນ ແລະ ດຳເນີນນະໂຍບາຍການເງິນເງິນຕາ ແລະ ມາດຕະການຄຸ້ມຄອງສິນຄ້າໃຫ້ມີຄວາມຄ່ອງຕົວ ແລະ ກຳສະພາບໄດ້ໃນແຕ່ລະໄລຍະ ເພື່ອດຳເນີນນະໂຍບາຍໃຫ້ສອດຄ່ອງກັນ. ຂ່າວຕໍ່ໄປ, ສະເຫຼີມສະຫຼອງ 70 ປີທີ່ລາວໄດ້ເປັນສະມາຊິກອົງການສະຫະປະຊາຊາດ. ໃນວັນທີ 20 ພະຈິກ 2025, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ໃຫ້ກຽດເປັນແຂກກິດຕິມະສັກເຂົ້າຮ່ວມພິທີສະເຫຼີມສະຫຼອງຄົບຮອບ 70 ປີ ສປປ ລາວ ເຂົ້າເປັນສະມາຊິກອົງການສະຫະປະຊາຊາດ ທີ່ຫ້ອງການອົງການສະຫະປະຊາຊາດທີ່ນະຄອນຫຼວງວຽງຈັນ, ເຊິ່ງຈັດໂດຍກະຊວງການຕ່າງປະເທດ ຮ່ວມກັບອົງການສະຫະປະຊາຊາດປະຈຳ ສປປ ລາວ ພາຍໃຕ້ຄຳຂວັນ ການມີສ່ວນຮ່ວມຂອງໄວໜຸ່ມໃນການເລັ່ງບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ຂໍ້ຕົກລົງສາກົນວ່າດ້ວຍອະນາຄົດ. ໂດຍມີບັນດາຂະແໜງການພາກລັດ, ທ່ານທູດ, ທູຕານຸທູດ, ຜູ້ຕາງໜ້າອົງການເຄືອຂ່າຍ ສປຊ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ໃນໂອກາດດັ່ງກ່າວ, ຍັງໄດ້ມີການເປີດນຳໃຊ້ຢ່າງເປັນທາງການສະແຕັມທີ່ລະນຶກ 70 ປີ, ເຊິ່ງເປັນໜຶ່ງໃນກິດຈະກຳເພື່ອສະເຫຼີມສະຫຼອງການຮ່ວມມືອັນຍາວນານລະຫວ່າງ ສປປ ລາວ ແລະ ອົງການສະຫະປະຊາຊາດ ໃນໄລຍະເຈັດທົດສະວັດທີ່ຜ່ານມາ. ເຊິ່ງການຮ່ວມມືດັ່ງກ່າວ ບໍ່ພຽງແຕ່ເປັນການປະກອບສ່ວນດ້ານນະໂຍບາຍ ແລະ ທຶນຮອນເທົ່ານັ້ນ, ແຕ່ເປັນການປະກອບສ່ວນອັນສຳຄັນເຂົ້າໃນການຍົກລະດັບຄວາມເປັນຢູ່ທີ່ດີຂຶ້ນໃຫ້ແກ່ປະຊາຊົນລາວຢ່າງແທ້ຈິງ. ແລະ ຊ່ວຍສ້າງສັງຄົມໃຫ້ມີຄວາມເຂັ້ມແຂງ ແລະ ສາມາດຮັບມືກັບການປ່ຽນແປງທີ່ເກີດຂຶ້ນໃນປັດຈຸບັນ, ເຊິ່ງກາຍເປັນຮາກຖານໃຫ້ແກ່ ສປປ ລາວ ກ້າວໄປສູ່ການຫຼຸດພົ້ນອອກຈາກສະພາບດ້ອຍພັດທະນາ ແລະ ຫັນປ່ຽນຕົວເອງຈາກປະເທດທີ່ບໍ່ມີຊາຍແດນຕິດທະເລ ໄປສູ່ປະເທດເຊື່ອມຈອດພາກພື້ນ ແລະ ສາກົນ. ຂ່າວຕໍ່ໄປ, ແຈ້ງເຕືອນສະພາບອາກາດໜາວເຢັນ ແລະ ລົມພັດແຮງໃນໄລຍະວັນທີ 26 ເຖິງ 29 ພະຈິກ 2025. ມວນອາກາດໜາວເຢັນຈາກປະເທດຈີນ ຈະມີກຳລັງແຮງເພີ່ມຂຶ້ນອີກເທື່ອໃໝ່, ຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອທີ່ມີກຳລັງແຮງພັດປົກຄຸມ, ເຊິ່ງຈະເຮັດໃຫ້ອຸນຫະພູມອາກາດເຢັນລົງ 3 ຫາ 5 ອົງສາ ຢູ່ໃນແຕ່ລະພາກ ແລະ ຈະເຮັດໃຫ້ສະພາບອາກາດໜາວເຢັນຢູ່ທົ່ວໄປ ແລະ ຈະໜາວເຢັນຫຼາຍຢູ່ແຂວງພາກເໜືອລົງຫາພາກກາງ ແລະ ເຂດພູພຽງບໍລະເວນ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນໄລຍະວັນທີ 26 ຫາ 29 ພະຈິກທີ່ຜ່ານມາ. ພາກເໜືອອາກາດໜາວເຢັນຫຼາຍ, ພ້ອມມີໝອກປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ ແລະ ໄຊຍະບູລີ, ອຸນຫະພູມຕ່ຳສຸດ 3 ຫາ 8 ອົງສາ. ພາກກາງອາກາດຈະໜາວເຢັນຫາໜາວເຢັນຫຼາຍ, ມີໝອກບາງປົກຫຸ້ມໃນຕອນເຊົ້າ, ພ້ອມຈະມີລົມພັດແຮງ, ໂດຍສະເພາະຢູ່ແຂວງໄຊສົມບູນ, ຫຼັກ 20, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອຸນຫະພູມຕ່ຳສຸດ 9 ຫາ 15 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນຫາໜາວເຢັນ, ພ້ອມຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມຕ່ຳສຸດ 12 ຫາ 16 ອົງສາ. ພາກໃຕ້ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ, ມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 12 ຫາ 17 ອົງສາ. ຂ່າວຕໍ່ໄປ, ຊ້ອມໃຫຍ່ຄັ້ງສຸດທ້າຍ, ເດີນສວນສະໜາມ ກຽມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ໃນວັນທີ 28 ພະຈິກ 2025 ທີ່ສະໜາມຫຼວງນະຄອນຫຼວງວຽງຈັນ ໄດ້ຈັດພິທີຊ້ອມໃຫຍ່ຄັ້ງສຸດທ້າຍ ທຸກຂະບວນເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ສະຫາຍ ນາງ ປານີ ຢາທໍຕູ້ ຮອງປະທານປະເທດ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານ ປກຊ-ປກສ ຂັ້ນສູນກາງ, ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາການນຳພັກລັດ ແລະ ປະຊາຊົນບັນດາເຜົ່າທຸກພາກສ່ວນກ່ຽວຂ້ອງເຂົ້າຮ່ວມ. ການຊ້ອມໃຫຍ່ເດີນສວນສະໜາມຄັ້ງນີ້ ເພື່ອກວດກາຄວາມພ້ອມຮອບດ້ານຄັ້ງສຸດທ້າຍຂອງທຸກກ້ອນກຳລັງ ໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ພ້ອມພຽງກັນໂດຍພື້ນຖານ ເພື່ອຮັບປະກັນບໍ່ໃຫ້ມີຄວາມຜິດພາດໃນມື້ສະແດງຕົວຈິງ ໃນວັນທີ 2 ທັນວາ 2025 ທີ່ໃກ້ຈະມາເຖິງໃນໄວໆນີ້ ເພື່ອເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີຜ່ານມາ ໃຫ້ທັງແຂກພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຢ່າງສົມກຽດ. ການຝຶກຊ້ອມໃຫຍ່ເປັນການຝຶກຊ້ອມປະສານກຳລັງທັງໝົດ 49 ກ້ອນ, ນັບທັງກ້ອນສວນສະໜາມ ແລະ ກ້ອນຍ່າງ. ຕໍ່ໄປເປັນອັດຕາແລກປ່ຽນ. ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ. 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 21,535 ກີບ, ອັດຕາຂາຍຢູ່ທີ່ 21,800 ກີບ. 1 ເອີໂຣ ອັດຕາຊື້ຢູ່ທີ່ 24,769 ກີບ, ອັດຕາຂາຍຢູ່ທີ່ 25,261 ກີບ. 1 ບາດ ອັດຕາຊື້ຢູ່ທີ່ 668.20 ກີບ, ອັດຕາຂາຍຢູ່ທີ່ 676.41 ກີບ. 1 ຢວນ ອັດຕາຊື້ຢູ່ທີ່ 3,035 ກີບ, ອັດຕາຂາຍຢູ່ທີ່ 3,085 ກີບ. 1 ເຢນ ອັດຕາຊື້ຢູ່ທີ່ 138.16 ກີບ, ອັດຕາຂາຍຢູ່ທີ່ 140.86 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກຍັງຄົງສືບຕໍ່ປັບຕົວຂຶ້ນ ຫຼັງຈາກນັກລົງທຶນຄາດການວ່າ ເຟດມີໂອກາດສູງທີ່ຈະຫຼຸດດອກເບ້ຍໃນເດືອນທັນວານີ້, ໃນຂະນະທີ່ຜູ້ອຳນວຍການສະພາເສດຖະກິດແຫ່ງຊາດ ທ່ານ ເຄວິນ ແຮດເຊັດ ຈາກທຳນຽບຂາວຂອງປະທານາທິບໍດີ ໂດນັລ ທຣຳ ອາດເປັນໝາກສຳຄັນທີ່ຈະດຳລົງຕຳແໜ່ງປະທານເຟດຄົນຕໍ່ໄປ. ນອກຈາກນີ້, ເຂົາຍັງມີຄຳເຫັນໄປໃນທິດທາງດຽວກັບທ່ານ ທຣຳ ທີ່ຕ້ອງການໃຫ້ຫຼຸດດອກເບ້ຍທັນທີ. ຢ່າງໃດກໍຕາມ, ໃນຄືນວານນີ້, ສະຫະລັດໄດ້ເຜີຍຕົວເລກຜູ້ຂໍຍື່ນສະຫວັດດີການວ່າງງານປະຈຳອາທິດໜ້ອຍກວ່າທີ່ຄາດການ, ສົ່ງຜົນໃຫ້ໃນໄລຍະສັ້ນວ່າຕະຫຼາດແຮງງານອາດບໍ່ໄດ້ອ່ອນຕົວຢ່າງທີ່ຄາດໄວ້. ທາງດ້ານກອງທຶນ SPDR ຊື້ຄຳເຂົ້າ 4.57 ໂຕນ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,180, 4,200 ແລະ 4,230, ມີແນວຮັບຢູ່ທີ່ 4,130, 4,100 ແລະ 4,080. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນຄົງຕົວ ຫຼັງຈາກການສູນເສຍທີ່ເກີດຈາກຂໍ້ຕົກລົງສັນຕິພາບອູແກຣນ. ລາຄານ້ຳມັນຊື້ຂາຍໃນລັກສະນະທີ່ໝັ້ນຄົງໃນວັນພຸດທີ່ຜ່ານມາ, ໂດຍຄົງຕົວຫຼັງຈາກການສູນເສຍຢ່າງຮຸນແຮງໃນເຊສຊັນກ່ອນໜ້ານີ້, ຂະນະທີ່ນັກລົງທຶນຊັ່ງນ້ຳໜັກການຫຼຸດລົງຂອງສະຕັອກນ້ຳມັນດິບສະຫະລັດທີ່ນ້ອຍກວ່າທີ່ຄາດການໄວ້ ແລະ ສັນຍານຄວາມຄືບໜ້າທີ່ເພີ່ມຂຶ້ນສູ່ກອບສັນຕິພາບທີ່ອາດເກີດຂຶ້ນລະຫວ່າງຣັດເຊຍ ແລະ ອູກຣານ. ສັນຍານ້ຳມັນແບຣນ ທີ່ຈະໝົດອາຍຸໃນເດືອນມັງກອນເພີ່ມຂຶ້ນ 0.1% ມາຢູ່ທີ່ 61.83 ໂດລາຕໍ່ບາເຣວ ແລະ ສັນຍານ້ຳມັນດິບ ເວສເທັກຊັສ ອິນເຕີມີດຽດ ຫຼື WTI ຫຼຸດລົງ 0.2% ມາຢູ່ທີ່ 57.98 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ລາຄາປັດຈຸບັນຢູ່ທີ່ 91,579.70 USDT ຕໍ່ບິດຄອຍ. 24 ຊົ່ວໂມງຂຶ້ນສູງສຸດ 91,888.70 USDT ຕໍ່ບິດຄອຍ. 24 ຊົ່ວໂມງຕ່ຳສຸດ 86,311 USDT ຕໍ່ບິດຄອຍ. ປັດໄຈສຳຄັນ ແລະ ການເຄື່ອນໄຫວລ່າສຸດ. ໜຶ່ງ, ນັກລົງທຶນໄລຍະສັ້ນທີ່ຊື້ໃນລາຄາຕ່ຳກວ່າ 85,000 ໂດລາ ໄດ້ເລີ່ມຂາຍອອກບາງສ່ວນເພື່ອເອົາກຳໄລ, ເຊິ່ງເຮັດໃຫ້ເກີດແຮງກົດດັນຂາຍຢູ່ທີ່ 90,000 ໂດລາ, ສະແດງໃຫ້ເຫັນວ່າຖານລາຄາໃໝ່ກຳລັງຖືກສ້າງຂຶ້ນກ່ອນທີ່ຈະມີຄວາມພະຍາຍາມໃນການທະລຸຕໍ່ໄປ. ສອງ, ການສືບຕໍ່ຂອງການໄຫຼເຂົ້າຂອງ ETF ເຖິງແມ່ນວ່າຈະບໍ່ມີການທະລຸໃຫຍ່, ແຕ່ສະປອດບິດຄອຍ ETF ຍັງຄົງມີກະແສເງິນໄຫຼເຂົ້າສຸດທິ, ເຊິ່ງເປັນການສະໜັບສະໜູນຕະຫຼາດ. ສາມ, ການລໍຖ້າສັນຍານໃໝ່ຈາກເຟດ. ຕະຫຼາດກຳລັງລໍຖ້າສັນຍານໃໝ່ທີ່ຈະຢືນຢັນວ່າເຟດຈະຜ່ອນຄາຍນະໂຍບາຍໃນຕົ້ນປີ 2026 ແທ້ຫຼືບໍ່. ການຂາດຂ່າວໃໝ່ໆ ເຮັດໃຫ້ຕະຫຼາດມີການເຄື່ອນໄຫວທີ່ຊ້າ ແລະ ເນັ້ນການລວມຕົວຢູ່ບໍລິເວນແນວຕ້ານ. ສຳລັບແນວຮັບແນວຕ້ານທີ່ສຳຄັນ, ແນວຮັບຢູ່ໃນລະຫວ່າງ 84,000 ເຖິງ 84,500 USDT, ສ່ວນແນວຕ້ານຢູ່ໃນລະຫວ່າງ 90,000 ເຖິງ 91,000 USDT. ຕໍ່ໄປເປັນຂ່າວກິລາ. ສະຫຼຸບຫຼຽນລາງວັນມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ລະຫວ່າງວັນທີ 15 ເຖິງ 25 ພະຈິກ 2025. ເຈົ້າພາບນະຄອນຫຼວງວຽງຈັນ ຄອງເຈົ້າຫຼຽນຄຳດ້ວຍຜົນງານ 109 ຫຼຽນຄຳ, 91 ຫຼຽນເງິນ ແລະ 119 ຫຼຽນທອງ, ລວມ 319 ຫຼຽນ. ອັນດັບສອງ ກະຊວງປ້ອງກັນປະເທດ 68 ຫຼຽນຄຳ, 43 ຫຼຽນເງິນ, 57 ຫຼຽນທອງ, ລວມ 168 ຫຼຽນ. ອັນດັບສາມ ແຂວງຄຳມ່ວນ 56 ຫຼຽນຄຳ, 41 ຫຼຽນເງິນ, 77 ຫຼຽນທອງ, ລວມ 174 ຫຼຽນ. ຂ່າວຕໍ່ໄປ, ທີມຊາດລາວຮຸ່ນອາຍຸບໍ່ເກີນ 17 ປີ ຂຶ້ນນຳໃນຕາຕະລາງຄະແນນລວມຂອງການແຂ່ງຂັນເຕະບານຊິງແຊ້ມອາຊີ 2026 ຮອບຄັດເລືອກ ທີ່ເມືອງບິສເຄກ ປະເທດຄີກິສຖານ. ຫຼັງຜ່ານໄປສອງນັດ, ຊະນະສອງນັດ, ຍິງໄປ 13 ປະຕູ ແລະ ເສຍໜຶ່ງປະຕູ, ມີຫົກຄະແນນເທົ່າກັບທີມຊາດເຢເມນ ແລະ ປາກິສຖານ. ລຸ້ນຕໍ່ສາມນັດສຸດທ້າຍ. ໂດຍຮອບຄັດເລືອກ, ທີມແຊ້ມກຸ່ມເທົ່ານັ້ນຈຶ່ງຈະໄດ້ສິດໄປແຂ່ງຂັນຮອບສຸດທ້າຍ. ແລະ ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ ແລ້ວພົບກັນໃໝ່ໃນທຸກເຊົ້າຂອງວັນຈັນ. ສຳລັບມື້ນີ້, ຂ້າພະເຈົ້າ ແສນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.